ດິນດຳນ້ຳຊຸ່ມ ມີກຸ່ມວານອນ, ຄອນສະຫວັນ ສຽງລຳອ້ອຍອິນ, ຖິ່ນທາລາ ແຫຼ່ງປາຜາ, ອູ່ປ່າອູ່ເຂົາ ຄຳພີເກົ້າ ດັ່ງຫໍໄຕ, ປັ້ນໝໍ້ຫຼໍ່ໄຫ ທໍ່ແຜ່ນຜາ, ແດນຜູ້ກ້າ ພໍ່ກະດວດດືນາມ, ຄຳຂວັນ ເມືອງຈຳພອນ ນີ້ລະພີ່ນ້ອງເອີຍ. ກາບສະຫວັດດີ ກາບສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເດີ. ເອົາ ໃກ້ຈະໝົດປີແລ້ວພີ່ນ້ອງເອີຍ. ປີໃໝ່ນີ້ກໍຂໍໃຫ້ທຸກຄົນເຈີແຕ່ສິ່ງດີໆ ປະສົບຜົນສຳເລັດໃນໜ້າທີ່ການງານເນາະ. ແລ້ວກະບ່າວເລັກກໍມີຂ່າວດີແດ່ບໍ່ດີແດ່ເນາະ ເພາະວ່າບ່າວເລັກໄດ້ແຈ້ງທາງບໍລິສັດແລ້ວ ບ່າວເລັກວ່າຈະອອກແຕ່ງານເດືອນໜ້າເນາະ ກໍຄືຊິໄດ້ກັບບ້ານແຫຼະພີ່ນ້ອງເອີຍ. ຖ້າຖາມວ່າຜິດຫວັງບໍ່ ກະຜິດຫວັງແດ່ໜ້ອຍໜຶ່ງເນາະ ແຕ່ວ່າມັນເປັນເລື່ອງໃນໃຈທີ່ມັນເວົ້າບໍ່ໄດ້ພີ່ນ້ອງເອີຍ ຄວາມຮູ້ສຶກເນາະ. ຄືເຂົາວ່າແຫຼະ ຄັບທີ່ຢູ່ໄດ້ ຄັບໃຈຢູ່ຍາກພີ່ນ້ອງເອີຍ. ຢູ່ໃສສະບາຍໃຈເຮົາກໍຢູ່ນັ້ນເນາະ. ຖ້າຖາມວ່າເລື່ອງເງິນເລື່ອງງານນີ້ກະຖາມວ່າມັນໂອເຄເນາະ ແຕ່ວ່າຄວາມສຸກຄົນເຮົາມັນບໍ່ຄືກັນເດ້ພີ່ນ້ອງເອີຍ. ເອົາ ຜູ້ໃດທີ່ເຮັດງານຢູ່ກໍສູ້ໆເດີ, ບ່າວເລັກກໍເປັນກຳລັງໃຈໃຫ້ເນາະ. ແຕ່ບ່າວເລັກນີ້ເດືອນໜ້ານີ້ກໍຄືຊິໄດ້ກັບບ້ານເນາະ ເພາະວ່າບ່າວເລັກໄດ້ລາອອກແຕ່ງານແລ້ວພີ່ນ້ອງເອີຍ. ກໍຄືຊິໄດ້ກັບບ້ານເມືອຢູ່ນຳຄອບຄົວພຸ້ນແຫຼະພີ່ນ້ອງ ເພາະວ່າກະຄິດຮອດຄອບຄົວເນາະ ຢາກເມືອຢູ່ໃກ້ຄອບຄົວ ຫາເງິນໃກ້ຄອບຄົວພີ່ນ້ອງ. ທີ່ບ່າວເລັກລົງມາໄທຄັ້ງນີ້ກໍຢາກມາຮຽນຮູ້ ມາຫາປະສົບການເນາະ ພໍໄດ້ຮູ້ໄດ້ເຫັນແລ້ວກະພໍໃຈແລ້ວພີ່ນ້ອງສ່ຳນີ້. ແລ້ວກໍຂອບໃຈທຸກຄົນເດີທີ່ຕິດຕາມເນາະ. ເມືອບ້ານບ່າວເລັກກໍຄືຊິໄດ້ເຮັດຄລິບໃຫ້ພີ່ນ້ອງເບິ່ງດຸແລ້ວບາດນີ້ເນາະ ກໍຊິລົງຄລິບດຸໆໃຫ້ພີ່ນ້ອງເບິ່ງແລ້ວບາດນີ້. ເອົາ ຂອບໃຈຫຼາຍໆເດີ.